ໂອເຄ ມັນມີເລື່ອງໜຶ່ງທີ່ເຮົາຢາກແນະນຳໃຫ້ທຸກຄົນຟັງ ແມ່ນຕົວເລກທີ່ທຸກຄົນຈື່ ແມ່ນ 18 40 ຫຼື 60. ມັນໝາຍຄວາມວ່າຫຍັງ? ຕອນເຈົ້າ 18 ປີ right? ຕອນເຈົ້າ 18 ປີ ເຈົ້າຊິຄິດວ່າ ໂອ້ ຄົນອື່ນກຳລັງຄິດກັບເຈົ້າ ເຈົ້າຢ້ານວ່າຄົນອື່ນວ່າເບິ່ງເຈົ້າບໍ່ດີ ເຈົ້າແຄ ເຈົ້າເອີ້ນວ່າຫຍັງ? ເຈົ້າຢ້ານວ່າໝູ່ຊິຄິດວ່າເຈົ້າບໍ່ດີ ແຕ່ງຕົວບໍ່ດີ ຄິດວ່າເຈົ້າໂງ່. ຕອນນັ້ນເຈົ້າ 18 ປີ ເຈົ້າຊິມີແຕ່ສົນວ່າຄົນອ້ອມຂ້າງ ຄົນໃນຊີວິດເຈົ້າຄິດຫຍັງ. ແຕ່ຕອນເຈົ້າ 40 ປີ ເຈົ້າຊິຮູ້ສຶກວ່າ ເຈົ້າວ່າ ບໍ່ສົນຫຼອກ ຊີວິດນີ້ແມ່ນຊີວິດຂ້ອຍ ຂ້ອຍບໍ່ຈຳເປັນຕ້ອງສົນຄົນອື່ນ ເຂົາຊິຄິດຈັ່ງໃດກັບຂ້ອຍກໍແລ້ວແຕ່. ນັ້ນຕອນເຈົ້າ 40 ປີ ແລະ ໜ້າສົນໃຈສຸດແມ່ນຕອນເຈົ້າ 60 ປີ ເຈົ້າຊິຮູ້ຢ່າງໜຶ່ງ ເຈົ້າຊິຮູ້ວ່າຕັ້ງແຕ່ທີ່ຜ່ານມາບໍ່ມີໃຜຄິດເລື່ອງເຈົ້າຫຼອກ. Yes, that's true. ຮູ້ບໍ່ເປັນຫຍັງເຂົາບໍ່ຄິດເລື່ອງເຈົ້າ? ເພາະເຂົາໃຊ້ເວລາຄິດຄືກັນກັບເຈົ້າ. ເຂົາລັງຄິດວ່າຄົນອື່ນຊິຄິດຈັ່ງໃດກັບຂ້ອຍ. ບໍ່ມີໃຜມີເວລາມາຄິດກັບເຈົ້າຫຼາຍຂະໜາດນັ້ນ. ຕອນນັ້ນແມ່ນຕອນເຈົ້າ 60 ປີ. ສ່ວນຕົວເລກ 18 40 ກັບ 60 ເປັນຕົວເລກທີ່ທຸກຄົນຄວນຄິດປະໄວ້. ແຕ່ຂ້ອຍມາຖາມເຈົ້າແດ່ ເປັນຫຍັງເຈົ້າຕ້ອງຖ້າຮອດ 60 ປີ ເພື່ອຈະມາສ້າງ ເພື່ອຈະມາໃຊ້ຊີວິດເພື່ອຕົວເອງ? ເປັນຫຍັງຕ້ອງຖ້າ 60 ປີ ຈົນເຈົ້າເຖົ້າ ຈົນເຈົ້າບໍ່ມີເວລາ ຈຶ່ງມາຄິດເຖິງຕົວເອງ ຈຶ່ງມາຮູ້ວ່າຄົນອື່ນເຂົາບໍ່ສົນເຈົ້າຂະໜາດນັ້ນ? ເປັນຫຍັງເວລານີ້ ຕອນນີ້ ເຈົ້າບໍ່ໃຊ້ເວລາທີ່ເຈົ້າຢູ່ຕອນນີ້ ບໍ່ວ່າຈະ 10 ປີ 20 ປີ 30 ປີ 40 ປີ ໃຊ້ເວລານີ້ບອກຕົວເອງວ່າ yes ຄົນອື່ນຊິຄິດເຖິງເຮົາ ຫຼືບໍ່ຄິດເຖິງເຮົາ ມັນບໍ່ກ່ຽວ. ສິ່ງສຳຄັນສຸດແມ່ນ you have to do you. ເຈົ້າຕ້ອງເຮັດສິ່ງທີ່ເຈົ້າຕ້ອງການ. ຫຼາຍຄົນ ມີຫຼາຍຄົນເຄີຍເວົ້າວ່າ ໂອ້ ຮ້າຍ ເຈົ້າບໍ່ສົນຄົນອື່ນເວົ້າ ຍ້ອນວ່າເຈົ້າບໍ່ນັບຖືເຂົາບໍ? That's wrong. ບໍ່ແມ່ນ. It's not that I don't care. ບໍ່ແມ່ນຂ້ອຍບໍ່ສົນ, ຂ້ອຍນັບຖືທຸກໆຄົນທີ່ມີຄວາມຄິດ. ແຕ່ວ່າ I care ຂ້ອຍສົນວ່າ what I think ຂ້ອຍຄິດກ່ຽວກັບ I think about myself more than what everybody think else combines. ເພາະນີ້ແມ່ນຊີວິດເຈົ້າ. ຄົນອື່ນເຂົາຊິເວົ້າ ມັນເປັນເລື່ອງທຳມະດາ. ສຳຄັນສຸດເຈົ້າຄິດຈັ່ງໃດກັບຕົວເອງເຈົ້າ. So 18 40 ກັບ 60 ເປັນຕົວເລກທີ່ຈື່ເພື່ອເຕືອນຕົວເອງວ່າເຮົາຄວນເລີ່ມຄິດເຖິງຕົວເອງ ແລະ ເຮັດເພື່ອຕົວເອງໃນມື້ນີ້. Think about it.